ເອົາ ມື້ນີ້ມາເກັບຫອຍກັບບ່າວໜູນາ ເບິ່ງວ່າຊິໄດ້ນຳກັນ ມາລຸ້ນນຳກັນ ມາເບິ່ງຈັກໜ້ອຍຢູ່ນາ ກຽມອອກໄປແລ້ວນີ້ ກັບບ່າວໜູນາ. ທາງຂີ້ລ້າຍໜ້ອຍໜຶ່ງ ທາງໄປສວນ. ຄິດວ່າບໍ່ແມ່ນເສື້ອເຈົ້າໂຕນີ້ ຊິໃສ່ມື້ວານ ຄິດວ່າເສື້ອເຂົາ. ຊິໄດ້ບໍ່ເດ້ຫອຍມື້ນີ້ເກັບ. ຢ້ານເປືອງນ້ຳມັນລົດຊື່ໆ ໄປ ວ່າຕາມເລີຍ. ໃສ່ເບິດແລ້ວ ເມື່ອວານນີ້ເຂົາບໍ່ໄປ ຍັງບໍ່ ໂຕສັກເຂົາໄປ. ຝົນຕົກໄປເລີຍ ນະ ໄປຫົວບໍ່? ຮະ? ໄປຫົວໝ່ອງຫຍ້າ ເຮົາກໍດິງນ້ອງແຫຼະຕອນນັ້ນ ແບບມັນເປັນອັນນັ້ນນະ ແບບກຳມະພັນຫັ້ນແຫຼະ. ອັນນັ້ນຄອບຄົວພວກເຂົາຫັ້ນເປັນສອງຄົນໃນນັ້ນ ຜູ້ຍິງຫັ້ນບໍ່ໄດ້ເປັນ ມີແຕ່ຜູ້ຊາຍ. ໄປຫົວຈະເຈັບທ້ອງ ຄັກເດ້ ແບບມັນໜ້າຮັກຫັ້ນນະ. ຮັກເດ້. ປະມານ 4-5 ຫຼັກຄືຊິຮອດແລ້ວນະ. ມາແລ້ວ ມາແລ້ວ. ເອົາ ຂັບດີໆເດ້ຫົວໜ້າ ຄ່ອຍໄປຄ່ອຍມາ. ແຕ່ວ່າລົງບໍ່? ໃຫ້ຂ້ອຍລົງບໍ່? ບໍ່ລົງບໍ່? ລົງກໍໄດ້ເນາະ. ເມືອງດາກຈຶງ ແດດໜາວ. ລົດເຈົ້າບໍ່ໄດ້ມື່ນປານໃດເນາະ ຢາງດຸ່ມກໍບໍ່ແມ່ນຢາງດຸ່ມ ຄືລົດຂ້ອຍນີ້ບໍ່ໄດ້ແລ້ວ ມັນຂຶ້ນຂ້ອຍສ່ຳນີ້ ບໍ່ໄດ້ ຄືມື້ນັ້ນຍູ້ເອົາຂ້ອຍຕົວນີ້. ໃສ່ກ້ອງກ່ອນ. ຮອດວັນທີ 14 ບໍ່? ຮະ? ລົມພາຍຸນີ້ຮອດວັນທີ 14 ບໍ່? ຮອດວັນທີ 14 ລົມນີ້ ລົມພາຍຸອັນນັ້ນ. ໂອ້ ໝົດເດືອນນີ້ເລີຍ. ໝົດເດືອນນີ້ ໝົດເດືອນນີ້ເລີຍ. ໂອ້ ໄວວັນທີກໍໝົດເດືອນ ເດືອນ 7 ເດືອນ 8 ເດືອນນີ້ເລີຍແລ້ວ. ຊິໄດ້ກ່ຽວບໍ່ເຂົ້າແນວນີ້? ຄືຊິບໍ່ໄດ້ກ່ຽວແລ້ວ ຄັນແດດບໍ່ ບໍ່ສຸກຫຼືບໍ່? ສຸກແລ້ວ ແຕ່ວ່າມັນອັນນີ້ ຄັນມັນຝົນແນວນີ້ກ່ຽວມັນກໍເນົ່າຫັ້ນແຫຼະ ມັນບໍ່ແຫ້ງເດ້. ມັນບໍ່ຫຼົ່ນບໍ່? ກໍຫຼົ່ນ ແຕ່ວ່າມັນບໍ່ຫຼາຍຫັ້ນນະ ເພາະວ່າເຮົາບໍ່ນັ້ນ ເອົາໄປ ເກັບຫອຍແລ້ວເຮົາກໍເມືອເນາະ. ເກັບຫອຍເມືອ. ບໍ່ໄດ້ມີກິນຕອນແລງເນາະ. ເພິ່ນໄປແຕ່ເຊົ້າໆແລ້ວເນາະ. ເພື່ອເຮົາຊິຢາມແຮວເດ້ ເພື່ອເຮົາຊິໄປເຮັດ ຢ້ານບໍ່ທັນຫັ້ນນະ. ນັ້ນລະ ໄດ້ນອນພຸ້ນອີກເດ້. ຢູ່ພຸ້ນມີບໍ່ສັນຍານ? ບໍ່ມີດອກ ຂະໜາດສັນຍານໂທຍັງບໍ່ມີ. ພູຕົວນີ້ເນາະ ເອົາເນາະ. ໄດ້ເລີຍ. ເບິດເດີແຫຼະ ພູນີ້ຮອດຢູ່ດອກ 10 ປາຍເຮັກຕາ. ຄ່ຳແລ້ວ ບໍ່ເບິ່ງຮີດ. ຄືຊິບໍ່ແມ່ນແຕ່ຮີດແຫຼະ ເຂົາເອົາເນາະ ມັນຕ້ອງມີແນວອື່ນແຫຼະ ເຂົາຮູ້. ຄຳພູພຸ້ນແຫຼະເນາະ. ຄຳພູ. ໃສ່ສາຍຢາງກໍດີ ບໍ່ປຽກ. ເອົ້າ ເຈີນາຍພານມື້ນີ້ ໝານບໍ່? ມີປືນຄືລາວຄັກບໍ່ແລ້ວ. ນີ້ແນ່ຫຍັງ? ໂອ້ຍ ໄປຕາມຮ່ອງຕົວນີ້ແຫຼະ ຈຶ່ງບໍ່ມືດ. ເບຣກມັນຕິດຫວາ? ດິນມັນຕິດ. ແນມກ້ອງໄດ້ເດ້. ແວ່ເຮືອນກ່ອນເນາະ. ແວ່ບໍ່? ແວ່ ແວ່ບຶດໜຶ່ງຊື່ໆ ວ່າເຂົາຢູ່ບໍ່? ເອົາ ມາແລ້ວ. ຍ່າງເອົາບັດນີ້ ຂີ່ລົດບໍ່ໄດ້ ທາງຂີ້ຮ້າຍ. ທາງສີກະມານບໍ່? ຂ້ອຍໝັ້ນໃຈ ເຖິງວ່າຂ້ອຍບໍ່ເຫັນກໍຢ່າ ແຕ່ຂ້ອຍໝັ້ນໃຈ ຂ້ອຍຮູ້ວ່າມີຫົວແຜ່ນດິນຈິງ ແຕ່ເພິ່ນບໍ່ໄດ້ນັບນະ. ເຂດນີ້ເຂົາໃສ່ຫຼາຍແລ້ວ ເຂດນີ້ເຮົາ ເຫັນບໍ່? ແຕ່ກໍສີກະມານເພິ່ນບໍ່ມີເນາະ. ເຂດພຸ້ນເຂົາກໍໃສ່ຄືກັນ ພວກອັນນັ້ນມາແຕ່ເມືອງ. ບໍ່ຫຼາຍນະ. ໂອ້ ອັນຕະລາຍເວີຍ. ຕໍ່ໄປຄືຊິບໍ່ເປັນແລ້ວ ໄປທາງນີ້ເນາະ ນ້ຳມັນອັນນັ້ນເຊາະເລີຍນີ້ ຈະວ່າບໍ່? ອັນນີ້ຮອດແລ້ວ. ນີ້ບໍ່? ບໍ່ ໂຕອັນນັ້ນນາເຂົາ ເບື້ອງນີ້ນາພວກຂ້ອຍ. ນາຜູ້ເຖົ້າອັນນັ້ນເດ້ ນີ້ບໍ່? ຕົວລາວມີຫຼາຍຫ້ອຍ. ໂອ້ ລົງລຸ່ມພຸ້ນ ສຸດນາເພິ່ນ ບ່ອນສຸດ. ນ້ຳມັນໜ້ອຍ ອັນນີ້ເສຍຫຍ້າ. ນ້ຳເນາະ ມ່ວນນີ້ເຮັດນາ. ມ່ວນນີ້ແທ້ ແມ່ນໄຖກັບລົດ ກັບມືຂຸດເອົາ. ຄັນຂັບລົດນີ້ມ່ວນຢູ່ ຄືເຈົ້າວ່າມັນບໍ່ເມື່ອຍ ໄຖເອົາ. ເອົາເງິນຊື້ລົດໄຖແລ້ວ. ມັນບໍ່ໄດ້ນະ ໄຖແບບອັນນັ້ນ ຂີ້ຕົມ ມັນບໍ່ແຮງອັນນັ້ນນະ. ຕອນນີ້ລົດໄຖ ຄັນເຮົາບຸນີ້ສ່ຳນີ້ພຸ້ນ. ມັນລົມແລ້ວເນາະ. ມັນລົມມາ ອັນນີ້ເນາະ ຂຸດສະບາຍ ລົມລົມ. ກ່ຽວແລ້ວນີ້ດຳອີກເລີຍຈັກໜ້ອຍເນາະ. ສອງເທື່ອເນາະ ປີໜຶ່ງຈັກເທື່ອ? ເທື່ອດຽວ. ຄິດວ່າກ່ຽວແລ້ວເຮັດອີກ ນີ້ນຳເດ້. ບໍ່ ປີໜ້າອີກ. ບໍ່ໄຫວດອກ ອັນເຮັດເລີຍ ເຮັດເລີຍນີ້ ອີກຢ່າງມັນກໍບໍ່ງາມ. ບໍ່ໄດ້ໃສ່ປຸ໋ຍບໍ່? ບໍ່ມີແລ້ວບໍ່? ບໍ່ມີດອກ. ງາມເລີຍ. ອ້າວ ໃສ່ເຂົ້າເຂົາກໍໃສ່ປຸ໋ຍບໍ່? ເຂດພຸ້ນ. ເອີ ໃສ່ ໃສ່ ຄົນຫຼາຍກໍໃສ່ປຸ໋ຍ. ທາກມັນຫຼາຍເດ້ເຂດນີ້. ຮອດແລ້ວ ຖຽງນາ. ມາລຸ້ນນຳກັນວ່າມີບໍ່ຫອຍ. ໂອ້ຍ ຫຍ້າມັນຮົກ ເຂົາບໍ່ໄດ້ຕັດເນາະ ບໍ່ເອົາໄປ. ໂຕນີ້ບໍ່ແມ່ນນາພວກຂ້ອຍເດ້ ໂຕນີ້. ນີ້ນາເຂົາໂຕນີ້. ອັນນີ້ກໍມັນແຕກຂົ້ວທີ່ເທິງ ປີກາຍນີ້ກໍຍັງເຂົ້າຖືກເບິດ ຖ້ວມເຂົ້າ. ມີຢູ່ຫວາຫອຍໜຶ່ງ. ປີໜຶ່ງໄດ້ເຂົ້າຈັກສອບ? ປະມານສູງສຸດແຫຼະ 40 ສອບ. ປີນີ້ຄືຊິບໍ່ຮອດດອກ 40. ກຸ້ມຢູ່ເນາະ ແຕ່ລະປີບໍ່ຄ່ອຍຊື້ເນາະ. ກຸ້ມເດີ ກຸ້ມ ກຸ້ມ. ເຂົ້າເຈົ້າເນາະ ມັນຫຼາຍເນາະ. ບໍ່ມີຂຽດ ບໍ່ມີກົບບໍ່? ມີ. ຮະ? ມີ. ກົບ. ກົບບໍ່ມີ ມີແຕ່ຂຽດ. ມັນຫຍັງ? ໂຕໃດ? ໄຂ່ບໍ່? ບໍ່. ສ່ຳສະຊິໄດ້ ບໍ່ແມ່ນວ່າເລື່ອງງ່າຍເດ້ ມາລະດັບ